ການໄຂສົກຮຽນໃໝ່ສົກ 2017-2018 ມຊ ປາກເຊ ເມືອງປາກເຊ ແຂວງຈຳປາສັກ ມີຄວາມພ້ອມຫຼາຍດ້ານ, ອາຄານສະຖານທີ່ຮຽນ, ຕາຕະລາງການຮຽນການສອນ, ການຈັດແບ່ງຊົ່ວໂມງຕາມສັດສ່ວນ ຕະຫຼອດຮອດຄູອາຈານສິດສອນ. ມາຮອດປັດຈຸບັນນີ້ມີຄວາມພ້ອມແລ້ວ 100%. ທ່ານອາຈານ ນາງ ມະນີວອນ ແພງສະຫວ່າງ ຜູ້ອຳນວຍການ ມຊ ປາກເຊ ເມືອງປາກເຊ ແຂວງຈຳປາສັກ ໄດ້ລາຍງານວັນທີ 10 ສິງຫານີ້ວ່າ ມຊ ປາກເຊ ມີຄວາມພ້ອມ 100% ໃນການໄຂສົກຮຽນໃໝ່ສົກ 2017-2018 ໃນເດືອນກັນຍາທີ່ຈະມາເຖິງນີ້. ເວົ້າສະເພາະ, ເວົ້າລວມກໍຄືທົ່ວປະເທດ ມີອາຄານສະຖານທີ່ຮອງຮັບຫຼາຍຫຼັງ, ໃນນີ້ສ້າງໃໝ່ໜຶ່ງຫຼັງ, ແຕ່ລະຫຼັງບັນຈຸນັກຮຽນໄດ້ຫຼາຍຮ້ອຍຄົນ, ກຽມແຜນການສອນ, ຈັດແບ່ງຊົ່ວໂມງ, ຕາຕະລາງການຮຽນການສອນຕາມສັດສ່ວນ, ນິເທດແຕ່ລະວິຊາໃຫ້ຄູທີ່ຮັບຜິດຊອບ, ແຕ່ງບົດສອນ, ມີແຜນການສ້າງນັກຮຽນເກັ່ງ ແລະ ອື່ນໆ. ເຮົາໄດ້ມີການກະກຽມແຜນການສອນອົບຮົມທາງດ້ານວິຊາການໃຫ້ແກ່ຄູອາຈານ, ແນະນຳໃນການສິດສອນ, ກວດການແຕ່ງບົດສອນ, ແຜນການສອນຕາມທີ່ທາງກະຊວງເພິ່ນວາງໄວ້ຫັ້ນແຫຼະ ໃຫ້ມັນລະອຽດເນາະ, ແລ້ວກະມີການນິເທດກັນ, ອັນນັ້ນແມ່ນການວາງແຜນໃນດ້ານວິຊາການເຮົາ, ແລ້ວກະສ້າງນັກຮຽນເກັ່ງ, ມີແຜນໃນການສ້າງນັກຮຽນເກັ່ງ ແລ້ວກະບຳລຸງນັກຮຽນອ່ອນ. ທ່ານຍັງເວົ້າຕື່ມອີກວ່າ ຈະເອົາໃຈໃສ່ປັບປຸງຄຸນນະພາບການຮຽນການສອນໃຫ້ດີລື່ນເກົ່າໃນແຕ່ລະວິຊາ. ສະເພາະປີຜ່ານມາ ມຊ ປາກເຊ ສອບເສັງເລື່ອນຊັ້ນໄດ້ 100% ແລະ ຈົບຊັ້ນ ມ.4 ມ.7 ໄດ້ 100%, ລື່ນແຜນການທີ່ວາງໄວ້ 98%. ປີນີ້ຄາດຄະເນນັກຮຽນຈະເຂົ້າມາສະເໜີຕົວເຂົ້າຮຽນຢູ່ ມຊ ປາກເຊ ແມ່ນຈະຫຼາຍກວ່າປີຜ່ານມາ. ສາເຫດຍ້ອນໂຮງຮຽນຢູ່ໃນຕົວເມືອງ, ນັກຮຽນຈຳນວນຫຼາຍບໍ່ຢາກໄປຮຽນບ່ອນອື່ນ ເນື່ອງຈາກມັນໄກ ແລະ ສິ້ນເປືອງ, ສ່ຽງຕໍ່ການເກີດອຸບັດຕິເຫດໃນການໄປມາ.